ນິດສັນປະເທດລາວເປີດໂຕ ນິດສັນເທີຣາສະປອດໃໝ່ຢ່າງເປັນທາງການ ໂດຍການເພີ່ມຊຸດແຕ່ງສີດຳຮອບຄັນ, ສ່ວນພາຍໃນມີການປ່ຽນສີເບາະເປັນສີດຳລາຍໃໝ່. ລາຍລະອຽດມີດັ່ງລຸ່ມນີ້. ກະຈັງໜ້າຊົງ ວີໂມຊັນ ປ່ຽນເປັນສີດຳເງົາ, ຊຸດກັນຊົນດ້ານໜ້າ ແລະ ກອບໄຟຕັດໝອກ LED ສີດຳ, ແວ່ນຂ້າງສີດຳເງົາ ພ້ອມໄຟລ້ຽວແບບ LED, ບັນໄດຂ້າງປ່ຽນຈາກສີເງິນເປັນສີດຳເງົາ, ລໍ້ອັນລອຍຂະໜາດ 18 ນິ້ວ ສີດຳເງົາ, ຮາວຫຼັງຄາ ແລະ ສະປອຍເລີສີດຳ ພ້ອມເສົາອາກາດຄີບສະຫຼາມ. ພາຍໃນຕົກແຕ່ງໃນໂທນສີດຳ, ເລີ່ມຕົ້ນດ້ວຍພວງມາໄລມັລຕິຟັງຊັນ, ຈໍມາດວັດ MID ຂະໜາດ 7 ນິ້ວ, ໜ້າຈໍຄວາມບັນເທີງ 8 ນິ້ວ ຮອງຮັບ Apple CarPlay ແລະ Android Auto, ລະບົບເບກມືໄຟຟ້າ ແລະ ອອໂຕ້ເບກໂຮລ ພ້ອມແວ່ນຫຼັງຕັດແສງອັດຕະໂນມັດ, ລະບົບເຄື່ອງສຽງມີລຳໂພງທັງໝົດແປດໜ່ວຍຈາກໂບດ. ເບາະນັ່ງສູນຍາກາດສີດຳ, ສະເພາະເບາະຄົນຂັບປັບໄຟຟ້າ 10 ທິດທາງ, ຊ່ອງສຽບໄຟພາຍໃນລົດທັງໝົດ 10 ຊ່ອງ ແບ່ງເປັນຊ່ອງ 12 ໂວນສາມຊ່ອງ, USB Type A ສາມຊ່ອງ, USB Type C ສອງຊ່ອງ ແລະ ຊ່ອງ HDMI ໜຶ່ງຊ່ອງ. ຂຸມພະລັງທີ່ໃຊ້ແມ່ນຈັກກະຊວນຂະໜາດ 2.5 ລິດ, ໃຫ້ກຳລັງ 190 ແຮງມ້າ, ແຮງບິດສູງສຸດ 450 ນິວຕັນແມັດ, ຂັບເຄື່ອນສີ່ລໍ້ Four Wheel Drive ແບບພາດທາມ, ຈັບຄູ່ເກຍອັດຕະໂນມັດແບບເຈັດສະປີດ ພ້ອມປຸ່ມ Shift on the fly ແລະ ສາມາດປ່ຽນເກຍເປັນໂໝດແບບທຳມະດາໄດ້. ລະບົບຄວາມປອດໄພພື້ນຖານມີດັ່ງນີ້: ລະບົບ ABS, EBD ແລະ BA, ລະບົບ VDC ແລະ TSC, ລະບົບ HSA ແລະ HDC, ລະບົບແຈ້ງເຕືອນແຮງດັນລົມຢາງ, ຊ່ວງລ່າງຊັສເພັນຊັນແບບ Five Link ແລະ ມີດິບລັອກ. ຕິດຕັ້ງຖົງລົມນິລະໄພທັງໝົດຫົກຕຳແໜ່ງ, ມາພ້ອມກ້ອງຮອບຄັນແບບ 360 ອົງສາ, ລະບົບປັດນ້ຳຝົນແບບອັດຕະໂນມັດ ແລະ ເຊັນເຊີຊ່ວຍຈອດຮອບຄັນ, ຕິດຕັ້ງຈຸດຍຶດສຳລັບເດັກນ້ອຍ ຫຼື ISOFIX. ສາມາດເບິ່ງລົດຕົວຈິງໄດ້ທີ່ສູນນິດສັນລາວໄດ້ແລ້ວແຕ່ມື້ນີ້ເປັນຕົ້ນໄປ.